ສະບາຍດີ, ຂ້າພະເຈົ້າ ອະນຸລັກ ວິເລຈິດ ຈະມາບັນຍາຍກ່ຽວກັບວິຊາການປຸງແຕ່ງກາເຟ ຫຼື ບາຣິສຕານັ້ນເອງ. ຖ້າວ່າທ່ານໃດຕ້ອງການຂໍ້ມູນເພີ່ມເຕີມ ຫຼືວ່າຂໍ້ມູນຕິດຕໍ່, ຢາກຈະຕິດຕໍ່ພົວພັນສອບຖາມ, ກໍສາມາດຕິດຕໍ່ໄດ້ທີ່ເບີໂທດ້ານລຸ່ມເນາະ, ແລ້ວກະມີອີເມວທີ່ສາມາດສົ່ງຕໍ່ຫາໄດ້ 24 ຊົ່ວໂມງ. ຂ້າພະເຈົ້າສັງກັດຢູ່ພາກວິຊາບໍລິຫານໂຮງແຮມ ແລະ ການທ່ອງທ່ຽວ ຂອງວິທະຍາໄລເຕັກນິກວິຊາຊີບຫຼວງພະບາງນັ້ນເອງ. ດຽວເຮົາໄປສະໄລຕົວຕໍ່ໄປເນາະ. ໃນສະໄລທຳອິດນີ້ຈະເວົ້າເຖິງຄວາມຮູ້ທົ່ວໄປ ຫຼືວ່າທິດສະດີກ່ຽວກັບກາເຟນັ້ນເອງ. ມັນຈະບົ່ງບອກເຖິງປະຫວັດຄວາມເປັນມາ ແລະກະການຂະຫຍາຍຕົວຂອງກາເຟ. ອາດຈະເວົ້າເລື່ອງຂອງການຄົ້ນພົບ, ການນຳກາເຟມາໃຊ້ ຫຼືວ່າກາຍເປັນສິນຄ້າເນາະ. ມັນຈະມີຊ່ວງຂອງແຕ່ລະໄລຍະຂອງການຄົ້ນພົບ ແລະກະປະຫວັດ ຫຼືວ່ານິທານກ່ຽວກັບກາເຟນັ້ນເອງ. ແລະນີ້ຈະເປັນການຄົ້ນພົບ ຫຼືການບັນທຶກ ແລະກາຍເປັນນິທານເລົ່າຕໍ່ໆກັນມາ. ມັນຈະມີຊ່ວງໄລຍະເວລາ ແລະກະຜູ້ທີ່ຄົ້ນພົບກາເຟ. ໃນຂະນະທີ່ໃນນີ້ຂ້າພະເຈົ້າຈະຍົກເອົາສາມບຸກຄົນທີ່ຖືກເວົ້າເຖິງວ່າເປັນບຸກຄົນທີ່ໄດ້ຄົ້ນພົບກາເຟ. ເຊັ່ນວ່າ ມູຮຳມັດ, ຕົວນີ້ຈະເປັນນິທານກາເຟທີ່ເກົ່າແກ່ທີ່ສຸດ, ແມ່ນກາເຟທີ່ໄດ້ຖືກນຳສະເໜີໂດຍມູຮຳມັດນັ້ນເອງ. ລາວຈະເປັນຜູ້ກໍ່ຕັ້ງຂອງອິດສະລາມ ໄດ້ປະມານປີ ພ.ສ. 600. ສ່ວນຄາດີ ຕົວທີ່ຖັດມາເນາະ ກະໃຊ້ສຳລັບ ລາວໄດ້ຄົ້ນພົບກາເຟ ແລະກະໃຊ້ກາເຟເພື່ອດື່ມເນາະ ບໍ່ໃຫ້ເຫງົານອນ ຫຼືວ່າບໍ່ໃຫ້ງ່ວງນອນ ໃນລະຫວ່າງການອະທິຖານ ຫຼືວ່າການສູດມົນຂອງລາວເນາະ. ສ່ວນຂອງໂອມາ ຕົວນີ້ຈະເວົ້າກັນວ່າ ລາວໄດ້ຄົ້ນພົບເນາະວ່າ ກາເຟ ຫຼັງຈາກທີ່ໄດ້ດື່ມກິນໝາກໄມ້ ຫຼືກາເຟຊະນິດນີ້ແລ້ວ ຈະເຮັດໃຫ້ຄວາມເມື່ອຍລ້າຫັ້ນມັນຫຼຸດລົງເນາະ, ຮູ້ສຶກວ່າຜ່ອນຄາຍ ແລະກະຮ່າງກາຍຈິດໃຈກໍຮູ້ສຶກວ່າມີພະລັງກັບມາກະປີ້ກະເປົາ ແລະກະມີຊີວິດຊີວາອີກເທື່ອໜຶ່ງເນາະ ສຳລັບໂອມາ. ສາມບຸກຄົນນີ້ຈະຖືກບັນທຶກເນາະ ຢູ່ໃນປະຫວັດຂອງກາເຟ. ຈະເປັນຜູ້ຄົ້ນພົບ ແລະກະຈະເປັນຜູ້ລິເລີ່ມເນາະ ໃນການດື່ມກາເຟ ແລະກະເອົາໄປເຜີຍແຜ່ໃຫ້ກັບຄົນທີ່ຕົນເອງຮູ້ຈັກ. ໃນສະໄລຕົວນີ້ເຮົາຈະເວົ້າເຖິງຕົ້ນກຳເນີດ ແລະການຂະຫຍາຍຕົວຂອງກາເຟເນາະ. ຕົ້ນກຳເນີດຂອງກາເຟ, ຄຳວ່າກາເຟແມ່ນມາຈາກພາສາອາຣັບ ທີ່ເຂົາເຈົ້າເອີ້ນກັນວ່າກາວາເນາະ. ຫຼັງຈາກນັ້ນໄດ້ຜ່ານພາສາຕ່າງໆ ລວມທັງພາສາຂອງປະເທດຕຸລະກີ, ໂຮນລັງ ແລະກະພາສາຂອງປະເທດອື່ນໆເນາະ ກ່ອນທີ່ຈະເຂົ້າໄປໃນພາສາອັງກິດໃນສະຕະວັດທີ 16 ຫຼືປະມານໃນຊ່ວງປີ 1582. ຊາວອາບີເລຍເອີ້ນພືດຊະນິດນີ້ ຫຼືວ່າເອີ້ນກາເຟນັ້ນແຫຼະເນາະ ວ່າຄາວາ ຫຼືຄາເວ ເຊິ່ງມີຄວາມໝາຍເຖິງຄວາມເຂັ້ມແຂງ ຫຼືການມີພະລັງເນາະ ຫຼືວ່າ strength ຫຼືມີຄວາມກະປີ້ກະເປົາ, ຊຸ່ມຊື່ນ, ຄຶກຄື້ນເນາະ vigor. ຄົນຕຸລະກີເອີ້ນວ່າຄາເວ. ຕໍ່ມາການເອີ້ນຊື່ກາເຟຈຶ່ງມີການປ່ຽນແປງໄປຕາມແຫ່ງຕ່າງໆຂອງໂລກເນາະ ເຊັ່ນວ່າຄຳວ່າຄາເຟ ຫຼືວ່າໃນປະເທດອັງກິດເອີ້ນວ່າ coffee ນັ້ນເອງ ເຊິ່ງເປັນຊື່ທີ່ຮູ້ຈັກກັນດີເນາະ ແລະກະນຳໃຊ້ກັນມາຈົນເຖິງປັດຈຸບັນນີ້. ແລະກະການແຜ່ກະຈາຍຂອງກາເຟນີ້ເນາະ, ກາເຟນີ້ດັ້ງເດີມເລີຍເປັນພືດພື້ນເມືອງ ຫຼືພືດເປັນກາເຟ ເປັນພືດປ່າເນາະ. ຕົ້ນກາເຟປ່າ ຫຼືວ່າຊະນິດກາເຟຕົວນີ້ນີ້ ເຊື່ອວ່າມີຕົ້ນກຳເນີດຢູ່ໃນເຂດເນີນສູງຂອງປະເທດເອທິໂອເປຍໃນປັດຈຸບັນເນາະ. ໂດຍສະເພາະເຂດຂອງກາຟາ ເຊິ່ງເປັນເມືອງໜຶ່ງທີ່ເນາະ ຢູ່ໃນປະເທດເອທິໂອເປຍ. ແລ້ວກະມາເຖິງສະຕະວັດທີ 17 ການປູກກາເຟກໍໄດ້ມີການແຜ່ຂະຫຍາຍຫຼາຍເນາະ ໄປສູ່ເຂດອື່ນໆຂອງໂລກ ຫຼືລາມໄປປະເທດອື່ນໆເນາະ ມີການປູກຕໍ່ເປາະຕໍ່ໆກັນໄປ. ມີທັງປະເທດອິນເດຍເນາະ, ອິນໂດເນເຊຍ ຫຼືວ່າອິນເດຍຕາເວັນອອກຂອງຮຸ່ນຫຼັງ ຫຼືວ່າອິນໂດເນເຊຍໃນປັດຈຸບັນ ແລ້ວກະມີຄາຣິບຽນເນາະ ຫຼືທະເລຄາຣິບຽນທີ່ເຮົາຄຸ້ນຫູກັນດີ ແລ້ວກະມີການແຜ່ກະຈາຍໄປຈຸດອື່ນໆອີກຕື່ມ. ແລ້ວກະໃນສະຕະວັດທີ 18 ກາເຟໄດ້ມາຮອດປະເທດອາເມລິກາເນາະ, ມີການຜະລິດທີ່ສຳຄັນໃນປະເທດບຣາຊິວ ຫຼືອາເມລິກາກາງ ກະມີການນິຍົມຊົມຊອບ ຫຼືວ່າໄດ້ຮັບຄວາມນິຍົມຊົມຊອບຈາກອາເມລິກາ ເຮັດໃຫ້ເຂົາເຈົ້າສົນໃຈທີ່ຈະນຳມາປູກ ແລ້ວກະນຳມາແຜ່ຂະຫຍາຍສາຍພັນຂອງມັນ ຫຼືວ່າເຮັດເປັນຟາມສຳລັບການປູກກາເຟເນາະ, ເປັນສວນກວ້າງໆໃຫຍ່ໆ ເພື່ອຈະໃຫ້ມັນກາຍເປັນສິນຄ້າ ແລ້ວກະນຳສົ່ງອອກທັງພາຍໃນ ແລະກະຕ່າງປະເທດຂອງເຂົາເຈົ້າ. ໂດຍແລະທີ່ເຮົາວ່າກັນໄປເມື່ອກີ້ ກໍຄືກາເຟໃນສ່ວນຂອງປະເທດອື່ນໆເນາະ ຫຼືວ່າຕ່າງປະເທດ. ນອກຈາກນີ້ເຮົາກໍຍັງມີຂໍ້ມູນທີ່ເປັນຂອງປະເທດລາວເຮົາ ຫຼືວ່າສະເພາະຂອງປະເທດລາວ. ເຊິ່ງໃນເພຈຂອງກາເຟລາວໄດ້ບັນທຶກໄວ້ວ່າ ກາເຟລາວແມ່ນປູກຢູ່ໃນເຂດພູພຽງບໍລິເວນກ່ອນໝູ່ໃນປີ 1920. ເຂດທີ່ປູກກາເຟທຳອິດນີ້ແມ່ນເຂດຂອງເມືອງປາກຊ່ອງ ປູກຫຼາຍທີ່ສຸດເນາະ. ຈາກນັ້ນກໍໄດ້ມີການຄັດເອົາກາເຟທີ່ມີຄຸນນະພາບຈຳນວນໜຶ່ງ ໄປປູກຢູ່ພາກເໜືອຂອງລາວ ເຊັ່ນວ່າແຂວງຊຽງຂວາງບໍ ຫຼວງພະບາງ ແລ້ວກະແຂວງຫົວພັນ. ກາເຟທີ່ນິຍົມປູກໃນລາວນີ້ຈະມີຢູ່ສອງສາຍພັນດ້ວຍກັນ ກໍຊິມີໂຣບັສຕາເນາະ, ໂຣບັສຕານີ້ຈະກວມເອົາພື້ນທີ່ທີ່ປູກເຖິງ 80 ເປີເຊັນ ຫຼືວ່າ 80 ສ່ວນຮ້ອຍ ແລ້ວກະປະເພດທີສອງແມ່ນອາຣາບິກາ. ຕົວນີ້ຈະເປັນພືດທີ່ວ່າມີພື້ນທີ່ປູກໜ້ອຍ ຫຼືວ່າເປັນພືດທີ່ວ່າປູກໄດ້ຍາກເນາະ, ຕ້ອງໄດ້ເປັນພືດທີ່ຕ້ອງການຄວາມເອົາໃຈໃສ່ໃນການດູແລຮັກສາ. ມັນຈະເປັນພືດທີ່ບອບບາງເນາະ, ຕາຍງ່າຍ, ເກີດຍາກຕາຍງ່າຍ ແລ້ວກະເຊື້ອພະຍາດເຂົ້າຍາກ ເຂົ້າງ່າຍເນາະ, ອັນໂລກພືດຫັ້ນລະເຂົ້າມາຫຼາຍ ເຮັດໃຫ້ມັນເປັນພືດທີ່ວ່າປູກຍາກ ກໍເລີຍກວມເອົາພຽງແຕ່ 20 ເປີເຊັນເທົ່ານັ້ນ. ແລ້ວກະ 95 ເປີເຊັນຂອງກາເຟລາວແມ່ນປູກຢູ່ໃນສາມເມືອງດ້ວຍກັນເນາະ, ທີ່ວ່າໄປເມື່ອກີ້ກໍຈະມີເມືອງປາກຊ່ອງຂອງແຂວງຈຳປາສັກ ແລ້ວກະຈະມີເມືອງທ່າແຕງ ແຂວງເຊກອງ ແລະກໍມີເມືອງເລົ່າງາມ ແຂວງສາລະວັນ, ເຊິ່ງລວມເອົາເນື້ອທີ່ປູກທັງໝົດແມ່ນ 70,000 ກວ່າເຮັກຕາ, ຖືວ່າເປັນພື້ນທີ່ທີ່ວ່າກວ້າງພໍສົມຄວນເນາະ. ລະດູການເກັບກ່ຽວແມ່ນຕົ້ນເດືອນພະຈິກ ຫາເດືອນມີນາ ຫຼືເດືອນກຸມພາ ຕົງນີ້ຈະໃຊ້ໄລຍະເວລາໃນການປູກປະມານ 2 ຫາ 3 ປີ ກໍສາມາດໃຫ້ຜົນຜະລິດໄດ້ເນາະ ສຳລັບການປູກກາເຟຢູ່ໃນປະເທດລາວ. ແລະນີ້ກໍແມ່ນແຜນທີ່ທີ່ສະແດງເຖິງພື້ນທີ່ທີ່ມີການປູກກາເຟໃນທົ່ວທຸກມຸມໂລກເລີຍເນາະ, ເຊິ່ງມັນສະແດງໃຫ້ເຫັນວ່າກາເຟໄດ້ກາຍເປັນພືດ ຫຼືວ່າກາຍເປັນເຄື່ອງດື່ມທີ່ໄດ້ຮັບຄວາມນິຍົມຈາກສ່ວນຕ່າງໆໃນທົ່ວໂລກເລີຍ. ມັນໄດ້ກາຍເປັນເຄື່ອງດື່ມເນາະ ທີ່ໄດ້ຮັບຄວາມນິຍົມ ແລ້ວກະເປັນເຄື່ອງດື່ມທີ່ວ່າຖືກໃຈໃຜຫຼາຍໆຄົນ ສຳລັບນັກດື່ມກາເຟເນາະ. ໃນຮູບພາບໄດ້ສະແດງໃຫ້ເຫັນເຖິງເຂດທີ່ມີການປູກກາເຟໃນໂລກເນາະ. ການປູກກາເຟຢູ່ໃນໂລກນີ້ແມ່ນປູກຫຼາຍກວ່າ 50 ປະເທດເນາະ, ລວມທັງ ທະວີບອາຟຣິກາ, ອາຊີ ຫຼືວ່າປາຊີຟິກພວກນີ້ ແລ້ວກະຊິມີອາເມລິກາເໜືອ, ທະວີບອາເມລິກາເໜືອ, ອາເມລິກາກາງ ແລະ ອາເມລິກາໃຕ້. ຖືວ່າເປັນພື້ນທີ່ທີ່ວ່າຄວບຄຸມເກືອບທຸກມຸມໂລກເນາະ. ປະເທດຕ່າງໆໃຫ້ຄວາມສຳຄັນໃນການດື່ມ ແລະກະການຜະລິດ ແລະກະການຈຳໜ່າຍກາເຟ ເພາະວ່າມັນເປັນພືດທີ່ສາມາດສ້າງລາຍໄດ້ໃຫ້ຫຼາຍໆປະເທດ ມີລາຍຮັບເຂົ້າສູ່ປະເທດຕົວເອງ ແລະກະສ້າງອາຊີບໃຫ້ກັບກະເສດຕະກອນເນາະ ຫຼືວ່າຜູ້ທີ່ປູກກາເຟນັ້ນເອງ. ຕົວນີ້ຈະເປັນແຜນທີ່ເນາະ ຫຼືວ່າແຜນວາດທີ່ສະແດງໃຫ້ເຫັນເຖິງພື້ນທີ່ຕ່າງໆທີ່ມີການປູກກາເຟ. ແລະກະດັ່ງທີ່ເຮົາຮູ້ຈັກກັນແລ້ວວ່າ ກາເຟເປັນພືດທີ່ນິຍົມ ບໍ່ວ່າຈະເປັນການປູກ, ການດື່ມກິນ ແລະ ການຈຳໜ່າຍ, ເປັນພືດທີ່ສ້າງຜົນຜະລິດ, ສ້າງລາຍໄດ້, ສ້າງກຳໄລໃຫ້ກັບຄົນຫຼາຍໆປະເທດ. ແຕ່ວ່າພືດ ຫຼືວ່າຕົ້ນກາເຟທີ່ຈະສາມາດປູກໄດ້ ຫຼືວ່າເຂດທີ່ຈະປູກໄດ້ ກໍຕ້ອງໄດ້ມີປັດໄຈຕ່າງໆ ທີ່ຊ່ວຍສະໜັບສະໜູນ ແລະກະຊັບພອດ ເຮັດໃຫ້ຕົ້ນກາເຟຈະເລີນງອກງາມ ແລະກະເຕີບໂຕໄດ້ເນາະ. ສະໄລຕົວນີ້ຈະສະແດງເຖິງເງື່ອນໄຂທີ່ຈຳເປັນສຳລັບການປູກກາເຟ ເຊັ່ນວ່າ ຊ້າຍມືເດ້ເນາະ ສະພາບອາກາດ. ສະພາບອາກາດທີ່ຈະສາມາດປູກກາເຟໄດ້ ຕ້ອງຢູ່ລະຫວ່າງ 18 ອົງສາ ຫາ 24 ອົງສາເຊເນາະ ຫຼື 64 ອົງສາຟາເຣນໄຮ ແລະ 75 ຫຼືວ່າຫາ 75 ອົງສາຟາເຣນໄຮ. ຕົວນີ້ຈະເປັນອາກາດເນາະ. ແລ້ວກະດິນ, ໃນເງື່ອນໄຂຂອງດິນນີ້ຕ້ອງເປັນດິນທີ່ວ່າຊຸ່ມເນາະ, ມີຄວາມຊຸ່ມຊື່ນ, ມີຄວາມອຸດົມສົມບູນ ແລ້ວກະລະບາຍນ້ຳໄດ້ດີເນາະ. ຄັນຖ້າວ່າດິນຊຸ່ມແຕ່ວ່າກັກເກັບນ້ຳຫຼາຍເກີນໄປ ກໍຈະເຮັດໃຫ້ຮາກຂອງພືດ ຫຼືວ່າຂອງຕົ້ນກາເຟເນົ່າເສຍ ແລ້ວກະເຮັດໃຫ້ຕົ້ນກາເຟຕາຍໄດ້. ສະນັ້ນຕົ້ນກາເຟກໍເປັນພືດຊະນິດໜຶ່ງທີ່ຕ້ອງການນ້ຳ ແຕ່ວ່າບໍ່ມັກການເກັບກັກນ້ຳເນາະຫຼາຍເກີນໄປ. ເງື່ອນໄຂອັນທີສາມກໍຄືເລື່ອງຂອງພູມສັນຖານ ຫຼືວ່າເຂດທີ່ຈະປູກກາເຟເນາະ, ມີພູມສັນຖານ ແລະກະຄວາມສູງຂອງມັນ. ກາເຟອາຣາບິການີ້ຈະເຕີບໂຕຢູ່ໃນລະດັບຄວາມສູງປະມານ 800 ຫາ 2000 ແມັດ ຖ້າວັດໃສ່ລະດັບໜ້ານ້ຳທະເລເນາະ. ສ່ວນກາເຟໂຣບັສຕາຈະຢູ່ໃນລະດັບຄວາມຕ່ຳກວ່າເນາະ, ໃຊ້ຄວາມສູງທີ່ໜ້ອຍກວ່າອາຣາບິກາ. ໂຣບັສຕາຈະຈະເລີນເຕີບໂຕຢູ່ໃນລະດັບຄວາມສູງ 600 ຫາ 800 ແມັດເນາະ, ຖັດຈາກໜ້ານ້ຳທະເລ ຫຼືວ່າສູງກວ່າໜ້ານ້ຳທະເລເນາະ. ໂຣບັສຕານີ້ຈະເປັນພືດທີ່ວ່າປູກງ່າຍກວ່າອາຣາບິກາເນາະ, ເປັນພືດທີ່ວ່າທົນທານ, ທົນແດດ, ທົນຝົນ, ທົນລົມ ອີ່ຫຍັງປະເພດນັ້ນ ແລ້ວກະທົນຕໍ່ສັດຕູພືດເນາະ ຫຼືພະຍາດພືດພວກນີ້ ກໍເລີຍເປັນທີ່ນິຍົມໃນການປູກ ແລ້ວກະປູກຂຶ້ນງ່າຍ ໃຫ້ຜົນຜະລິດງ່າຍກວ່າອາຣາບິກາພວກນີ້ເນາະ, ເພາະວ່າເຮົາອາດຈະເບິ່ງແຍງດູແລແບບທົ່ວໄປໄດ້, ບໍ່ຈຳເປັນຈະໄປໃສ່ໃຈອີ່ຫຍັງຫຼາຍ ຄ້າຍໆກັບອັນອາຣາບິກາເນາະ, ກໍສາມາດໃຫ້ຜົນຜະລິດເຮົາໄດ້ພວກນັ້ນ. ແຕ່ວ່າຖ້າວ່າເຮົາເບິ່ງແຍງດູແລໄດ້ດີ ມັນກໍມີຜົນຕໍ່ກັບເມັດຂອງມັນເນາະ ຫຼືແກ່ນຂອງມັນ ຫຼືວ່າເມັດກາເຟ ມັນຈະເຮັດໃຫ້ມັນເພີ່ມຂະໜາດ ຫຼືວ່າລົດຊາດດີທີ່ຕາມມາເນາະ. ຄັນຖ້າວ່າເຮົາເບິ່ງແຍງດູແລມັນໄດ້ດີ ກໍເຮັດໃຫ້ລົດຊາດມັນດີຂຶ້ນເນາະ, ເມັດອຸດົມສົມບູນ ຫຼືວ່າເມັດໃຫຍ່ເນາະ. ແລະນີ້ກໍເປັນສ່ວນສຳຄັນທາງພືດສາດຂອງກາເຟ ຫຼືວ່າຕົ້ນກາເຟເນາະ, ກໍຈະມີຫຼັກໆເລີຍກໍຈະມີຕົ້ນກາເຟ. ຕົ້ນກາເຟນີ້ຈະໃຊ້ໄລຍະເວລາໃນການປູກ ຫຼືວ່າໃນການຂະຫຍາຍຕົວລະຫວ່າງປະມານ 2 ຫາ 3 ປີ ກໍຈະສາມາດໃຫ້ຜົນຜະລິດ ແລ້ວກະສາມາດເກັບກ່ຽວໄດ້ແລ້ວເນາະ. ສ່ວນພາກສ່ວນຂອງໃບກາເຟ ໂຕນີ້ຈະເປັນພາກສ່ວນທີ່ສຳຄັນເນາະ ໃນການເຕີບໃຫຍ່ຂະຫຍາຍຕົວ ເພາະວ່າສ່ວນຂອງໃບກາເຟນີ້ຈະມີໜ້າທີ່ສັງເຄາະແສງ ເພື່ອຄວາມຈະເລີນເຕີບໂຕຂອງສ່ວນຕ່າງໆ ບໍ່ວ່າຈະເປັນລຳຕົ້ນ, ກິ່ງ, ງ່າ, ໃບ, ດອກ, ໝາກ ຫຍັງພວກນີ້ກໍມີຜົນທັງໝົດເລີຍເນາະ. ໃບກາເຟຈະເປັນຜູ້ສັງເຄາະ ແລະກະເປັນຜູ້ສ້າງພະລັງງານໃຫ້ກັບສ່ວນຕ່າງໆຂອງຕົ້ນ. ສ່ວນວ່າດອກຂອງກາເຟນີ້ ນອກຈາກມັນຈະເປັນສັນຍານ ຫຼືວ່າເປັນສັນຍະລັກຂອງການເຕີບໃຫຍ່ ຫຼືວ່າເປັນສັນຍານໃນການໃຫ້ຜົນຜະລິດແລ້ວ, ມັນກໍຍັງມີປະໂຫຍດຫຼາຍໆຢ່າງ ເຊັ່ນວ່າສາມາດເອົາໄປເປັນຊາເພື່ອຕົ້ມດື່ມ ຫຼືວ່າດື່ມກິນເນາະ, ສາມາດໃຫ້ເຄື່ອງດື່ມປະເພດນີ້ໄດ້ ກໍເປັນຜົນດີໃນການຈະເລີນເຕີບໂຕ ແລ້ວກະມີດອກກາເຟ. ສ່ວນອັນສຸດທ້າຍກໍຄືໝາກເນາະ ທີ່ຂາດບໍ່ໄດ້ກໍຄືໝາກກາເຟ ຫຼືແກ່ນກາເຟນັ້ນເອງ. ແກ່ນກາເຟ ຫຼືໝາກກາເຟນີ້ຈະໃຫ້ຜົນ ຫຼືວ່າຈະອອກຜົນ ແລ້ວກະສຸກເນາະ ທີ່ເຮົາເອີ້ນວ່າເຊີຣີ ອີ່ຫຍັງພວກນັ້ນ ທີ່ມັນເປັນສີແດງໆ ຄ້າຍໆກັບໝາກເຊີຣີເນາະ ທີ່ເຮົາເອີ້ນຕາມຊື່ຂອງມັນ. ໃນການເກັບກ່ຽວແມ່ນໝາກກາເຟນີ້ ໃນການເກັບກ່ຽວເຮົາຈະສາມາດເກັບກ່ຽວໃນລະຫວ່າງເດືອນທັນວາຫາເດືອນກຸມພາ ຫຼືຊ້າກວ່ານັ້ນກໍເດືອນມີນາເນາະ. ໃນການເກັບກ່ຽວໝາກກາເຟນີ້ ເຮົາຈະແບ່ງ ສ່ວນໃຫຍ່ຈະແບ່ງອອກເປັນສອງຫາສີ່ຄັ້ງເນາະ. ການເກັບກ່ຽວກໍຄື ມັນຈະມີຢູ່ຫຼາຍວິທີເນາະ ເຊັ່ນວ່າປະໃຫ້ມັນສຸກພ້ອມກັນ ແລ້ວກະໄປເກັບກ່ຽວເອົາມາໝົດເລີຍ ຫຼືເກັບກ່ຽວເປັນງວດເປັນຊຸດໄປເນາະ. ເຊັ່ນວ່າພົວນີ້ມັນ ພົວກາເຟທີ່ມັນສຸກແລ້ວ ເຮົາກະໄປເກັບ ແລ້ວກະມາພັກໄວ້ ແລ້ວກະໄປປະຕິບັດຕາມຂັ້ນຕອນການຜະລິດແກ່ນກາເຟອີ່ຫຍັງພວກນັ້ນ ແລ້ວກະປ່ອຍໃຫ້ມັນສຸກງວດຕໍ່ໄປ ຈຶ່ງໄປເກັບກ່ຽວອີກຕື່ມໃນຄັ້ງຕໍ່ໄປພວກນັ້ນເນາະ. ຕົວນີ້ຈະເປັນຄວາມສຳຄັນທາງດ້ານພືດຊາດຂອງກາເຟ. ໂອເຄ ໃນສະໄລກ່ອນໜ້ານີ້ເຮົາໄດ້ເວົ້າເລື່ອງຂອງໝາກກາເຟມາໃນສ່ວນໃດສ່ວນໜຶ່ງ ຫຼືວ່າໜ້ອຍໜຶ່ງແລ້ວເນາະ. ດຽວເຮົາມາເບິ່ງວ່າໝາກເຊີຣີ ຫຼືວ່າກາເຟທີ່ມັນເປັນສີຄືໝາກເຊີຣີຫັ້ນ ມັນເປັນແນວໃດເນາະ ຫຼືວ່າໃນ ຫຼືວ່າສ່ວນປະກອບ ຫຼືອົງປະກອບ ຫຼືວ່າໂຄງສ້າງຂອງກາເຟທີ່ມັນເປັນໝາກເຊີຣີ ທີ່ວ່າເປັນສີໝາກເຊີຣີຫັ້ນນະເນາະ ມັນມີສ່ວນປະກອບແບບໃດແດ່ ອີ່ຫຍັງແດ່ເນາະ ເຮົາມາເບິ່ງນຳກັນ. ໃນເມັດກາເຟເມັດໜຶ່ງເນາະ ຈະປະກອບມີເປືອກນອກ ທີ່ເຮົາສັງເກດເຫັນຢູ່ໃນອັນສະໄລຫັ້ນເນາະ ຢູ່ໃນຮູບພາບທີ່ໂຊຂຶ້ນນີ້ ເປືອກນອກທີ່ເປັນສີແດງ ຄ້າຍໆກັບສີຂອງໝາກເຊີຣີ ອັນນີ້ແຫຼະທີ່ມາທີ່ເຮົາເອີ້ນກັນວ່າກາເຟເຊີຣີອີ່ຫຍັງພວກນັ້ນເນາະ. ເວລາມັນສຸກ ສຸກງອມ ເຂົາເຈົ້າເອີ້ນ ເວລາມັນສຸກໄດ້ທີ່ ມັນຈະເປັນສີແດງໆແບບນີ້ເນາະ. ມັນຈະມີເປືອກນອກທີ່ເປັນສີຄ້າຍໆກັບສີເຊີຣີນີ້ ແລ້ວກະຊິມີ ຖັດຈາກເປືອກນອກເຂົ້າໄປຫາໃນກໍຈະມີເນື້ອເນາະ ຈະມີເນື້ອ ຄືແບບເຮົາກິນໝາກແອັບເປິ້ນ ໝາກໂປມ ຫຍັງພວກນັ້ນ ທີ່ເຮົາປອກເປືອກສີແດງອອກແລ້ວ ມັນຈະມີເນື້ອທາງໃນມັນເນາະ. ຖັດຈາກເນື້ອທາງໃນກໍຈະມີເປືອກຊັ້ນໃນອີກຕື່ມໜ້ອຍໜຶ່ງ. ເປືອກຊັ້ນໃນນີ້ມັນຈະຫຸ້ມຫໍ່ເມັດ ຫຼືແກ່ນເນາະ ຂອງໝາກກາເຟຫັ້ນໄວ້. ແລ້ວກະຖັດຈາກເປືອກຫຸ້ມແກ່ນ ກໍຈະມີແກ່ນສີຂຽວ ຫຼືວ່າແກ່ນທີ່ເປັນເມັດກາເຟຫັ້ນເລີຍ ທີ່ເຮົາເອົາມາຂົ້ວມາບົດ ແລ້ວກະດື່ມກິນເປັນນ້ຳແຊບໆ ຂົມໆ ຫຍັງພວກນັ້ນເນາະ ແລ້ວກະເຂົາເອີ້ນວ່າແກ່ນສີຂຽວ. ຖັດຈາກແກ່ນສີຂຽວກໍຈະມີຮ່ອງໃຈກາງຂອງເມັດ ຫຼືວ່າຂອງແກ່ນກາເຟ. ບາງຄົນອາດຈະສັງເກດເຫັນເນາະ ມັນຈະມີແກ່ນກາເຟ ແລ້ວກໍຊິມີຮອຍແຕກ ຮອຍຮ້າວທີ່ໃຈກາງຂອງແກ່ນເນາະ ກໍຊິມີຊັ້ນນັ້ນອີກ. ອັນສຸດທ້າຍກໍຈະເປັນ ຄັນຖ້າເປັນສັບພື້ນບ້ານ ເຂົາເຈົ້າເອີ້ນວ່າຈາວເນາະ ຈາວເມັດກາເຟ ທີ່ມັນເປັນສ່ວນ ເປັນພາກສ່ວນທີ່ວ່າແຕກໜໍ່ເນາະ ເປັນແຕກໜໍ່. ຫຼັງຈາກທີ່ເມັດກາເຟມັນແກ່ ມັນສຸກໄດ້ທີ່ແລ້ວ ມັນຕົກລົງພື້ນ ມັນຈະມີຈາວ ຫຼືມັນແຕກໜໍ່ອອກມາ. ຕົວນັ້ນແຫຼະຈະເປັນສ່ວນທີ່ຢູ່ໃນທີ່ສຸດຂອງເມັດກາເຟເນາະ. ພືດບາງສາຍພັນເຮົາສາມາດປູກເນາະ ດ້ວຍຈາວ ຫຼືເມັດຕົວນັ້ນໄດ້. ໂດຍການປູກດ້ວຍເມັດ ຄືແບບທີ່ເຮົາເຄີຍໄດ້ຍິນຄຸ້ນຫູກັນທົ່ວໄປຫັ້ນນະເນາະ, ເອົາເມັດກາເຟ ຫຼືວ່າເມັດພືດອື່ນໆ ຍົກຕົວຢ່າງວ່າເມັດໝາກເຜັດ ແກ່ນໝາກເຜັດ ອີ່ຫຍັງພວກນັ້ນ ກະປູກດ້ວຍແກ່ນ ຄ້າຍໆຄືກັນເນາະ, ໃຫ້ມັນແຕກໜໍ່ແຕກຈາວຂຶ້ນມາ ແລ້ວກະເອົາໄປປູກ ມັນກະຈະອອກເປັນຕົ້ນນ້ອຍ ເປັນຕົ້ນກ້າ ອອກກິ່ງອອກໃບພວກນັ້ນ. ມາເມັດກາເຟ ຕົ້ນກາເຟກະຄືກັນເນາະ. ອັນນີ້ຈະເປັນໂຄງສ້າງ ຫຼືວ່າອົງປະກອບທີ່ຢູ່ໃນເມັດຂອງກາເຟ ຫຼືວ່າແກ່ນຂອງກາເຟເນາະ. ຖ້າຈະເວົ້າເຖິງການເກັບກ່ຽວກາເຟເນາະ, ຫຼາຍໆສວນ ຫຼາຍໆບ່ອນທີ່ເພິ່ນປູກກາເຟ ຫຼືວ່າຈຳໜ່າຍກາເຟເນາະ ທີ່ວ່າມີສວນກາເຟ ເຂົາເຈົ້າຈະມີວິທີການເກັບກ່ຽວໝາກກາເຟຫຼາຍໆວິທີດ້ວຍກັນເນາະ ແລ້ວກະນິຍົມເກັບກ່ຽວໃນຊ່ວງທີ່ມັນເປັນເມັດເຊີຣີ ຫຼືວ່າອອກສີແດງ ຄືແບບທີ່ສະໄລຜ່ານມາທີ່ເຮົາລົມກັນເມື່ອກີ້. ການເກັບກ່ຽວໝາກກາເຟນີ້ ຫຼັກໆເພິ່ນຈະແບ່ງອອກເປັນຢູ່ສາມວິທີດ້ວຍກັນເນາະ. ໜຶ່ງກໍຄືການເກັບກ່ຽວດ້ວຍມື ໂດຍການເດັດເອົາເນາະ ເອົາມືໄປເດັດເອົາ. ວິທີການເກັບກ່ຽວໝາກກາເຟດ້ວຍມືນີ້ກະ ຖ້າວ່າມັນສຸກໄດ້ທີ່ ຫຼືວ່າເປັນໝາກເຊີຣີແລ້ວ ເຮົາກະໄປເກັບເອົາຕອນນັ້ນເນາະ. ອາດຈະໃຊ້ກະຕ່າ ກະບຸງ ອີ່ຫຍັງຕ່າງໆ ເປັນເຄື່ອງບັນຈຸເນາະ ແລ້ວກະໃຊ້ມືເລືອກເດັດໝາກທີ່ມັນເປັນໝາກເຊີຣີ ຫຼືວ່າສຸກໄດ້ທີ່ເທົ່ານັ້ນເນາະ. ແລ້ວກະວິທີທີສອງ ດ້ວຍການຫົ່ນເນາະ ໄປຫົ່ນເອົາ ເຮົາຈະບໍ່ເດັດມັນເນາະ ເຮົາຈະບໍ່ບິດບໍ່ເດັດມັນ ແຕ່ວ່າໃຊ້ການຫົ່ນ. ໃນວິທີການຫົ່ນເອົາໝາກສຸກນີ້ເນາະ ເຂົາເຈົ້າຈະໃຊ້ຜ້າ ຫຼືວ່າເປັນມຸ້ງອີ່ຫຍັງຕ່າງໆ ໄປຮອງໄວ້ທາງກ້ອງຕົ້ນ ຫຼືວ່າຢູ່ໃນໂຄນຕົ້ນນີ້ ທີ່ເຂົາເຈົ້າວ່າ ແລ້ວກະຫົ່ນເອົາສະເພາະໝາກສຸກມາເທົ່ານັ້ນເນາະ. ສ່ວນໝາກຂຽວກະເອົາປະໄວ້ຫັ້ນຄືເກົ່າ ເພື່ອວ່າໃນຊຸດຕໍ່ໄປເນາະ ຖ້າວ່າມັນສຸກເປັນໝາກເຊີຣີ ກະໄປເກັບຄືນອີກຕື່ມ ໄດ້ອີກຕື່ມຊຸດໜຶ່ງ ຫຼື ສອງ ສາມ ສີ່ຊຸດເນາະ ຕາມທີ່ເຮົາລົມກັນ. ສ່ວນວິທີທີສາມກໍຄືການເກັບກ່ຽວດ້ວຍຈັກເນາະ ດ້ວຍເຄື່ອງຈັກ. ຕົວນີ້ຈະນິຍົມໃຊ້ໃນຟາມ ຫຼືວ່າໃນສວນທີ່ວ່າມັນກວ້າງ ແລ້ວກະເປັນສວນທີ່ວ່າໃຫຍ່ໆ ກວ້າງໆ ເນາະ ເຂົາເຈົ້າຈະນິຍົມໃຊ້ເຄື່ອງຈັກ ເພື່ອຫຼຸດແຮງງານເນາະ ໃນການໃຊ້ແຮງງານຂອງຊາວສວນ ຫຼືວ່າຂອງເຈົ້າຂອງສວນ ໃນການຫຼຸດຕົ້ນທຶນ ໃນການຈ້າງຄົນບໍ ຈ້າງແຮງງານເພື່ອໄປເກັບກ່ຽວໝາກກາເຟເນາະ ກໍເລີຍວ່າຕ້ອງໃຊ້ກົນຈັກເຂົ້າມາແທນ. ຕົວນີ້ຈະເປັນການເກັບກ່ຽວກາເຟເນາະ ວິທີຂອງມັນກໍຈະມີສາມວິທີນີ້ດ້ວຍກັນ. ການປຸງແຕ່ງເມັດກາເຟເນາະ ກໍຄືຫຼັງຈາກທີ່ເຮົາເກັບກ່ຽວມາຈາກຕົ້ນແລ້ວ ເຮົາກໍມີການຂັ້ນຕອນ ຫຼື ກຳມະວິທີໃນຕໍ່ໄປ ກໍຄືເປັນການຕາກແຫ້ງ, ວິທີປຽກ ຫຼືວ່າການປຸງແຕ່ງໂດຍທຳມະຊາດເນາະ ແບບທຳມະຊາດ. ວິທີການຕາກແຫ້ງກໍຄືເຮົາອາດຈະຕາກຖົ່ວເນາະ ອາດຕາກຖົ່ວ ຫຼືວ່າຕາກກາເຟໃຫ້ແຫ້ງ ບໍ່ວ່າຈະໃຊ້ຜ່າທາດເນາະ ແລ້ວໄປຕາກແດດ ຫຼືວ່າອົບແຫ້ງດ້ວຍກົນຈັກ. ວິທີນີ້ຈະເຮັດໃຫ້ມັນແຫ້ງຈົນກວ່າກາເຟຈະມີຄວາມຊຸ່ມຊື່ນເຫຼືອຢູ່ປະມານ 12 ຫຼື 13 ເປີເຊັນ. ສ່ວນວິທີປຽກກໍຄືເປັນການລ້າງທຳຄວາມສະອາດ ເອົາເປືອກ ຫຼືວ່າເອົາເນື້ອເຍື່ອຊັ້ນນອກມັນອອກເນາະ ແລະ ວິທີປຸງແຕ່ງໂດຍທຳມະຊາດກໍຄືວິທີການຕາກໃຫ້ແຫ້ງ ຫຼືວ່າ parchment ເນາະ ຫຼືວ່າ slam ໝາຍເຖິງເຫຼືອໄວ້ແຕ່ແກ່ນທາງໃນກັບເນື້ອເຍື່ອ ຫຼືວ່າເມືອກທີ່ຕິດກັບແກ່ນກາເຟເທົ່ານັ້ນ. ຫຼັງຈາກທີ່ເຮົາປຸງແຕ່ງເມັດກາເຟແລ້ວ ເຮົາຈະໄດ້ເປັນເມັດກາເຟສີຂຽວ. ເຮົາສັງເກດເບິ່ງສີຂອງແກ່ນກາເຟເນາະ, ແກ່ນກາເຟທີ່ມີຄຸນນະພາບນີ້ ສີຈະອອກເປັນສີຟ້າແບບຊັດເຈນເນາະ. ເມັດກາເຟ ຫຼື ເມັດຖົ່ວຈະເປັນໜ່ວຍໃສໆ ອອກເປັນສີຟ້າ. ຄວາມໜາແໜ້ນ ຫຼື ລົດຊາດຂອງມັນກໍຄື ເປັນກາເຟທີ່ວ່າມີຄວາມດັນສູງ, ມີຄວາມນິຍົມຫຼາຍ ແລ້ວກະກາເຟທີ່ປູກຢູ່ໃນລະດັບຄວາມສູງ ຫຼື ອາກາດເຢັນໄດ້ທີ່ ຈະເຮັດໃຫ້ກາເຟທີ່ມີລົດຊາດດີຂຶ້ນເນາະ ແລ້ວກະດີກວ່າກາເຟທີ່ໄດ້ອຸນຫະພູມແບບອື່ນ. ສ່ວນຄວາມຊຸ່ມຊື່ນກໍເຊັ່ນດຽວກັນເນາະ, ກໍຄືຄວາມຊຸ່ມຊື່ນຕາມທີ່ໄດ້ຕາມມາດຕະຖານ ກໍຄືຕ້ອງໃຫ້ເຫຼືອພຽງແຕ່ 12 ຫາ 13 ເປີເຊັນເທົ່ານັ້ນ. ສ່ວນຂະໜາດຂອງເມັດກາເຟສີຂຽວ ຫຼືວ່າເມັດກາເຟດິບນີ້ ເຮົາອາດຈະຄັດເອົາເລື່ອງຂອງຄວາມຕຸ້ຍ ຂະໜາດຄວາມໃຫຍ່ມັນເນາະ, ຄວາມຕຸ້ຍຄວາມໃຫຍ່ຂອງມັນ ແລ້ວກະບໍ່ແມ່ນຂະໜາດຄວາມຍາວ. ຂະໜາດທີ່ໃຫຍ່ກວ່າກໍຈະເຮັດໃຫ້ມີຄຸນນະພາບທີ່ດີກວ່າ ແລ້ວກະມີລົດຊາດທີ່ແຊບກວ່າ. ນີ້ແມ່ນເລື່ອງຂອງເມັດກາເຟຍັງດິບຢູ່. ຕົວນີ້ຈະເປັນວິທີການຈັດປະເພດ ຫຼື ຄັດເລືອກເມັດກາເຟ. ມັນຈະມີຢູ່ຫຼາຍສະເຕັບ ຫຼາຍຂັ້ນຕອນດ້ວຍກັນ ກໍຄືການຈັດປະເພດຕາມຂໍ້ບົກຜ່ອງ, ໝາຍເຖິງວ່າເຮົາຈະຄັດເລືອກເອົາເມັດກາເຟທີ່ສົມບູນເທົ່ານັ້ນ. ສ່ວນເມັດກາເຟທີ່ມີສີອື່ນທີ່ກາຍເປັນສີນ້ຳຕານບໍ ສີຂີ້ດິນອີ່ຫຍັງພວກນັ້ນ ຈະເປັນເມັດກາເຟທີ່ວ່າບໍ່ໄດ້ຕາມມາດຕະຖານ. ຖ້າວ່າເປັນກາເຟດິບນະ ເປັນກາເຟດິບ ມັນຈະມີອອກສີໃສໆ ຟ້າໆ ໜ້ອຍໜຶ່ງ, ຕົວນັ້ນເຮົາຈະຄັດເລືອກແບບນັ້ນ. ແລ້ວກະຈັດປະເພດໂດຍການຄັດເລືອກເອົາຂະໜາດນະ, ຈັດສັນຂະໜາດຂອງມັນ. ຄວາມຍາວນີ້ຄືເຮົາເວົ້າໃນຂໍ້ທີ່ແລ້ວ, ຄວາມຍາວເຮົາຈະບໍ່ໄລ່ເນາະ, ເຮົາຈະໄລ່ຂະໜາດຄວາມໃຫຍ່ ຄວາມຕຸ້ຍຂອງມັນ ແລ້ວກະຄວາມອຸດົມສົມບູນມັນເນາະ, ມັນຈະຕຸ້ຍໆ ເບັ່ງໆ ແລ້ວກະສີໃສໆ ເຮົາຈະເລືອກເອົາຕົວນັ້ນ. ແລ້ວກະການຈັດປະເພດໂດຍລະດັບການຜະລິດ. ການຈັດປະເພດລະດັບໂດຍຄັດເລືອກຕາມການຜະລິດນີ້ ໝາຍເຖິງວ່າເຮົາຈະເບິ່ງເລື່ອງຂອງອຸນຫະພູມ, ເລື່ອງຂອງລະດັບຄວາມສູງ ແລ້ວກະດິນເນາະ ຕາມທີ່ສະໄລກ່ອນໜ້ານີ້ເຮົາໄດ້ເວົ້າກັນ. ເພາະວ່າຄືເຮົາເວົ້າໃນສະໄລກ່ອນໜ້ານີ້, ຖ້າວ່າກາເຟທີ່ຖືກປູກຢູ່ໃນລະດັບຄວາມສູງທີ່ວ່າໄດ້ຕາມມາດຕະຖານ ຈະເຮັດໃຫ້ລົດຊາດກາເຟມັນດີ ແລ້ວກະແຊບ. ອັນນັ້ນເປັນການເລືອກປະເພດຕາມລະດັບການຜະລິດ. ແລະ ອັນສຸດທ້າຍກໍຄືການຈັດປະເພດໂດຍ CA ຫຼື CAA ກໍຄືຫຍໍ້ມາຈາກ Specialty Coffee Association ພວກນີ້ຈະເປັນອົງການທີ່ ຫຼືວ່າເປັນກາເຟທີ່ໄດ້ຮັບການຢັ້ງຢືນຈາກໂຄງການກາເຟຕົວນີ້ເນາະ. ເຊິ່ງໂຄງການຕົວນີ້ຈະມີໜ້າທີ່ໄປຄັດເລືອກ ແລ້ວກໍໃຫ້ກາລັນຕີກ່ຽວກັບຄຸນນະພາບຂອງເມັດກາເຟນີ້. ຕົວນີ້ຈະເປັນການຈັດປະເພດຂອງກາເຟ. ແລ້ວກໍດັ່ງທີ່ເຮົາຮູ້ກັນແລ້ວວ່າກາເຟມັນມີສີ່ສາຍພັນຫຼັກໆດ້ວຍກັນເນາະ. ມັນກໍມີອາຣາບິກາ, ໂຣບັສຕາ, ລິເບຣິກາ ແລ້ວກໍເອັກເຊລຊາ. ໃນສີ່ສາຍພັນຫຼັກໆນີ້ ມັນກໍມີແນວພັນຂອງມັນເນາະ, ກໍຄືສີ່ແນວພັນຫຼັກໆນີ້. ອາຣາບິການີ້ກໍເປັນແນວພັນທີ່ມີຕົ້ນກຳເນີດມາຈາກປະເທດເອທິໂອເປຍ. ມີສອງແນວພັນດ້ວຍກັນສຳລັບອາຣາບິກາ, ຈະມີພັນບູບອນ ແລະ ແທພິຄໍເນາະ ຫຼືວ່າແທພິການັ້ນເອງ, ຖືກຄົ້ນພົບໃນສະຕະວັດທີ 9 ເນາະ ສຳລັບສາຍພັນອາຣາບິກາ. ສ່ວນແນວພັນ ຫຼືວ່າສາຍພັນໂຣບັສຕາ, ອັນນີ້ມີຖິ່ນກຳເນີດໃນເຂດຮ້ອນຂອງພາກກາງ ຫຼື ພາກຕາເວັນຕົກຂອງອາເມລິກາໃຕ້ເນາະ ຊາຮາຣາ. ສ່ວນລິເບຣິກາມີຖິ່ນກຳເນີດໃນອາຟຣິກາຕາເວັນຕົກ, ຖືກຄົ້ນພົບຄັ້ງທຳອິດໃນສະຕະວັດທີ 18. ສ່ວນອັນສຸດທ້າຍ ເອັກເຊລຊາ. ເອັກເຊລຊານີ້ປະມານປີ 1903 Coffea excelsa ນີ້ໄດ້ຖືກຄົ້ນພົບໃນປະເທດອາຟຣິກາ ແລ້ວກະເປັນຊະນິດກາເຟທີ່ມີຄົນຮູ້ຈັກໜ້ອຍ. ແລ້ວກະປະມານປີ 2006 ມັນໄດ້ຖືກປ່ຽນຊື່ ຫຼືວ່າ ຖືກຈັດເຂົ້າໃນແນວພັນດຽວກັບລີເບີລິກາເນາະ. ຕົວນີ້ຈະເປັນສີ່ແນວພັນຫຼັກໆຂອງກາເຟ. ເມັດກາເຟເນາະ ວິທີການປຸງແຕ່ງກາເຟ ຫຼືວ່າເມັດກາເຟ ເພິ່ນຈະເອົາໄປຂົ້ວເນາະ ເພິ່ນຈະເອົາໄປຂົ້ວ ເອົາໄປອົບ ກ່ອນການຜະລິດ ຫຼືວ່າກ່ອນການຈະເອົາໄປປຸງແຕ່ງເປັນເຄື່ອງດື່ມກາເຟ. ເມັດກາເຟດິບຈະຖືກນຳໄປຂົ້ວເນາະ ຫຼັງຈາກທີ່ຂົ້ວຜ່ານຄວາມຮ້ອນແລ້ວ ທາງຜູ້ຂົ້ວເນາະ ຫຼືວ່ານັກຂົ້ວ ໂຣສເຕີ ພວກນັ້ນຈະເອົາໄປນັອກກັບຄວາມເຢັນ ກໍຄືຫຼັງຈາກທີ່ຂົ້ວແລ້ວກໍເອົາໄປໂລ່ໃສ່ພາຊະນະ ແລ້ວໃຊ້ລົມດູດເນາະ ດູດຄວາມຮ້ອນອອກ ຫຼືວ່າເປົ່າຄວາມຮ້ອນອອກທັນທີ. ເພາະວ່າຄັນຖ້າວ່າເຮົາໃຊ້ຄວາມເຢັນນັອກຄວາມຮ້ອນຈາກກາເຟ ຈະເຮັດໃຫ້ກິ່ນກາເຟ ແລະກະລົດຊາດກາເຟ ຫຼືຄວາມຫອມຂອງກາເຟຫັ້ນ ຈະຂັງຢູ່ໃນກາເຟໄດ້ດົນເນາະ ແລະກະເກັບຄວາມຫອມ ຫຼືວ່າລົດຊາດຂອງມັນນັ້ນໄດ້ດີກວ່າ. ສ່ວນກາເຟທີ່ຖືກຂົ້ວ ເພິ່ນຈະມີລະດັບ ຫຼືວ່າປະເພດເນາະ ທີ່ເຮົາເອີ້ນຊື່ມັນແຕກຕ່າງກັນອອກໄປ. ການຂົ້ວກາເຟແມ່ນຂະບວນການທີ່ວ່າໃຊ້ຄວາມຮ້ອນໃຫ້ກັບກາເຟດິບ ເພື່ອໃຫ້ມັນມີລົດຊາດທີ່ວ່າດີຂຶ້ນ ຫຼືດຶງລົດຊາດທີ່ເປັນເອກະລັກ ແລະກະຄວາມຫອມທີ່ຕິດຢູ່ໃນເມັດກາເຟຫັ້ນອອກມາໄດ້ໃຫ້ໄດ້ຫຼາຍທີ່ສຸດ. ແລະກະມີລະດັບການຂົ້ວທີ່ເພິ່ນມີຊື່ເອີ້ນແຕກຕ່າງກັນອອກໄປເນາະ ເຊັ່ນວ່າອອກຈາກກາເຟດິບແລ້ວ ກໍຈະສຸກຂຶ້ນມາຢູ່ໃນລະດັບໜຶ່ງ ຄັນຖ້າວ່າຖືກຄວາມຮ້ອນ ທີ່ເພິ່ນເອີ້ນວ່າ cinnamon roast ເນາະ ແລ້ວສຸກກວ່າ ຫຼືວ່າຖືກຄວາມຮ້ອນຫຼາຍກວ່າ ດົນກວ່າ cinnamon roast ເພິ່ນກໍຈະເອີ້ນວ່າ light roast. ເຫິງໄປ ຫຼືວ່າຂົ້ວດົນໄປກວ່າ light roast ກໍຈະເອີ້ນວ່າ city roast ຫຼື medium roast ນັ້ນເອງ. ດົນໄປກວ່າ ຫຼືຂົ້ວດົນໄປກວ່ານັ້ນ ເພິ່ນເອີ້ນວ່າ full city ຄວາມສຸກມັນກໍຈະສຸກຂຶ້ນໄປອີກຕື່ມລະດັບໜຶ່ງ. ດົນໄປກວ່າ full city ເພິ່ນເອີ້ນວ່າ dark roast. ດົນໄປກວ່າ dark roast ກໍຈະເປັນ French roast ເນາະ ອັນນີ້ຈະເປັນຢູ່ໃນລະດັບຂົ້ວເຂັ້ມ ແລະ ອັນສຸດທ້າຍກໍຄື Italian roast ຕົວນີ້ຈະມີລະດັບຄວາມສຸກ ຄວາມໄໝ້ຫຼາຍກວ່າລະດັບອື່ນໆ ຫຼືວ່າເປັນລະດັບສຸດທ້າຍເລີຍ ລະດັບທີ່ສູງສຸດເນາະ ສຳລັບ Italian roast. ອັນນີ້ຈະເປັນການແຍກລະດັບການຂົ້ວເມັດກາເຟ. ລະດັບການຂົ້ວເມັດກາເຟຫຼັກໆແລ້ວ ເຮົາຈະແບ່ງອອກເປັນຢູ່ສາມລະດັບດ້ວຍກັນ ກໍຄືຂົ້ວອ່ອນ, ຂົ້ວກາງ ແລະກະຂົ້ວເຂັ້ມເນາະ. ເຮົາມາເບິ່ງລົດຊາດຂອງລະດັບຕ່າງໆເນາະ. ລຳດັບທຳອິດກໍຄືການຂົ້ວອ່ອນ. ການຂົ້ວອ່ອນກາເຟ ຫຼືວ່າລົດຊາດຂອງກາເຟຈະອອກມາໃນລົດຊາດທີ່ວ່າສົ້ມ, ມີອາຊິດສູງ, ມີກົດສູງເນາະ ແລ້ວກະມີລົດຊາດຂອງດອກໄມ້ຕາມມາໃນເວລາທີ່ເຮົາກືນກາເຟເນາະ ກໍຊິມີລົດຊາດຂອງດອກໄມ້ ແລ້ວກະມີກິ່ນຫອມ ມີລົດຊາດຄ້າຍໆກັບໝາກໄມ້ຕາມມາ. ສ່ວນຂົ້ວກາງ ລົດຊາດນີ້ມີທັງຄວາມສົ້ມທີ່ມັນເປັນກົດ ຫຼື ອາຊິດ ແລ້ວກະມີຄວາມຫວານທີ່ມັນເທົ່າໆທຽມກັນເນາະ. ສົມມຸດວ່າຄວາມຫວານ 50%, ຄວາມສົ້ມ 50% ມັນຈະສະເລ່ຍຢູ່ໃນລະດັບນີ້ ຈະໄດ້ທັງຄວາມຫວານແດ່ ໄດ້ທັງຄວາມສົ້ມແດ່ ທີ່ມັນດຸ່ນດ່ຽງກັນ ທີ່ມັນສະເໝີກັນ ສຳລັບຂົ້ວກາງ. ແລະ ສຳລັບຂົ້ວເຂັ້ມ ຕົວນີ້ຈະມີຄວາມຫວານຫຼາຍກວ່າເນາະ ແລະ ກໍຈະ ຄວາມສົ້ມນີ້ກໍເກືອບຈະຫາຍໄປໝົດເລີຍ ແຕ່ກໍຍັງມີຢູ່ໃນລະດັບໜຶ່ງ ໜ້ອຍໜຶ່ງເນາະ. ອາດຈະມີຄວາມຂົມຂຶ້ນມາຫຼາຍກວ່າໃນລະດັບອ່ອນ ຫຼື ລະດັບກາງເນາະ ເປັນລົດຊາດເຂົາເອີ້ນວ່າ dark chocolate ຫຼື ຖົ່ວ nutty ຢ່າງຊັດເຈນເລີຍເນາະ ແລະ ກໍອາດຈະມີກິ່ນຫອມຂອງຄວັນ ຄ້າຍໆກັບຄວັນໄຟທີ່ເຮົາຂົ້ວກາເຟເນາະ ຄວັນໄຟຈາກຟືນ ຈາກງ່າໄມ້ຫຍັງພວກນັ້ນ ເຂົາເອີ້ນວ່າ smoke ເນາະ ແລ້ວກະມີຄວາມເຂັ້ມຂຸ້ນ ຫຼືວ່າກາເຟປຸກເນາະ ກາເຟແຮງຂຶ້ນ ເຂັ້ມຂຶ້ນ ຂົມຂຶ້ນ. ພວກນັ້ນ. ອັນນີ້ແມ່ນລະດັບລົດຊາດຂອງການຂົ້ວ. ຫຼັງຈາກທີ່ເຮົາຂົ້ວກາເຟແລ້ວ, ເຮົາຈຶ່ງຈະສາມາດມາບົດ ແລ້ວກະປຸງແຕ່ງໃຫ້ເປັນເຄື່ອງດື່ມ ຫຼື ປຸງແຕ່ງໃຫ້ເປັນນ້ຳກາເຟໄດ້. ການບົດກາເຟ ຫຼືວ່າການຂົ້ວກາເຟ ໝາຍເຖິງການຂົ້ວເມັດກາເຟໃຫ້ຢູ່ໃນສະພາບທີ່ວ່າມັນງ່າຍຕໍ່ການບົດ ແລ້ວກະຜ່ານກຳມະວິທີທີ່ໄປສະກັດເອົາຂອງແຫຼວ ເພື່ອໃຫ້ມັນເປັນເຄື່ອງດື່ມເນາະ ຫຼືເປັນນ້ຳກາເຟນັ້ນເອງ. ເຄື່ອງບົດກາເຟໄຟຟ້ານີ້ຖືກນຳໃຊ້ຫຼາຍໃນຮ້ານກາເຟ, ແຕ່ວ່າແຕ່ກ່ອນຈະມີເຄື່ອງບົດດ້ວຍມືເນາະ, ແຕ່ວ່າດຽວນີ້ຈະເປັນທີ່ນິຍົມຢູ່ໃນຄົວເຮືອນ ຫຼື ສະເພາະຜູ້ທີ່ມັກດື່ມກາເຟເທົ່ານັ້ນ. ສ່ວນເປັນຈັກໃຫຍ່ໆ ກໍຈະນິຍົມກັນຢູ່ໃນຮ້ານກາເຟ, ເຮືອນພັກໂຮງແຮມຕ່າງໆ. ວິທີການບົດເມັດກາເຟກໍມີຫຼາກຫຼາຍຮູບແບບດ້ວຍກັນ ເຊັ່ນວ່າ ໜຶ່ງ ເລືອກລະດັບການບົດທີ່ເໝາະສົມກັບວິທີການສະກັດເນາະ. ສອງ ກໍຄືຮັກສາລະດັບການບົດໃຫ້ເທົ່າກັບຂະໜາດຂອງເມັດກາເຟ ໃຫ້ມັນສອດຄ່ອງກັບລະດັບການບົດທີ່ເຮົາເລືອກໄວ້ ວ່າຢາກໃຫ້ມັນເມັດນ້ອຍເມັດໃຫຍ່ ຫຼື ຊານ້ອຍຊາໃຫຍ່ເນາະ. ແລະກະສາມ ເວົ້າເລື່ອງຂອງການຫຼຸດຜ່ອນການສ້າງຄວາມຮ້ອນ ແລະກະລາຍລະອຽດຂອງຜົງກາເຟໃນລະຫວ່າງການບົດກາເຟ. ເພາະວ່າຄັນຖ້າວ່າເຮົາບໍ່ມີການຄວບຄຸມໃນການບົດກາເຟ, ບາງເທື່ອມັນອາດຈະນ້ອຍເກີນໄປ, ອາດຈະໃຫຍ່ເກີນໄປ, ກໍເຮັດໃຫ້ມີຜົນຕໍ່ກັບລົດຊາດ ແລະກະການສະກັດເອົານ້ຳກາເຟນັ້ນເອງ. ແລະກະໃນຂະນະທີ່ບົດກາເຟລະອຽດກໍມີຂໍ້ດີທີ່ສາມາດສະກັດເອົາກາເຟທີ່ເຂັ້ມຂຸ້ນເນາະ, ແລະກະຂໍ້ເສຍກໍຄືຊາກາເຟ ຫຼື ເຫຍື່ອກາເຟກໍຍັງຄົງມັກຕິດເນາະ ຢູ່ກັບຫົວຟິວເຕີຂອງເຮົາ, ຈຶ່ງເຮັດໃຫ້ມັນອາດຈະໄດ້ກາເຟທີ່ເຂັ້ມຂຸ້ນ, ແຕ່ວ່າມັນກະມີຜົນເສຍເນາະ, ມີທັງຜົນດີ ແລະກະຜົນເສຍ ຄັນຖ້າວ່າເຮົາບົດກາເຟເປັນຜົງລະອຽດເກີນໄປ. ອັນນີ້ຈະເປັນການບົດກາເຟ. ສຳລັບສະໄລໂຕນີ້ຈະບົ່ງບອກເຖິງການສະກັດກາເຟ ຫຼື ວິທີການຕອກເອົານ້ຳກາເຟ. ວິທີການສະກັດກາເຟກໍຄືມັນສາມາດແບ່ງອອກແບບຫຼາຍແບບ ຫຼາຍວິທີການເນາະ, ເປັນ steeping ແລ້ວກໍວິທີການຕອງ ຫຼື ການກອງ. ໂດຍທົ່ວໄປວິທີການເອົາເມັດກາເຟ ຫຼື ຜົງກາເຟໄປແຊ່ນ້ຳນີ້ ບາງເທື່ອມັນອາດຈະເປັນວິທີທີ່ວ່າໃຊ້ໃນພື້ນບ້ານເນາະ ທີ່ຄົນຍຸກກ່ອນ ສະໄໝກ່ອນເຂົາເຈົ້າໃຊ້ກັນ. ມັນອາດຈະກຳນົດຂະໜາດ ຫຼືວ່າກຳນົດປະລິມານມັນໄດ້ຍາກເນາະ. ແລະ ສິ່ງທີ່ເຮົາໃຊ້ໃນປັດຈຸບັນກໍຄືໃຊ້ໃນການຕອງ ການສະກັດກາເຟແບບແຜ່ນໂລຫະ ເປັນ pulse ແລ້ວກະຕາໜ່າງກອງແບບໂລຫະ ເປັນຜ້າກອງ ເປັນເຈ້ຍການກັ່ນຕອງເນາະ ຫຼື ທີ່ເຮົາໄດ້ຍິນຄຸ້ນຫູກໍຄື basket filter ພວກນັ້ນເນາະ. ອັນນີ້ຈະເປັນການວິທີສະກັດ. ທີນີ້ເຮົາມາເບິ່ງສິ່ງຕ່າງໆທີ່ມັນນອນຢູ່ໃນເມັດກາເຟເນາະ, ບໍ່ວ່າຈະເປັນລົດຊາດ, ກິ່ນຫອມ ຫຼື ເຂົາເອີ້ນວ່າ body ຂອງກາເຟເນາະ. ເຮົາມາເບິ່ງລົດຊາດຂອງກາເຟກັນເລີຍ. ຄືໂດຍທົ່ວໄປລົດຊາດຂອງກາເຟນີ້ບໍ່ໄດ້ໝາຍຄວາມແຕ່ວ່າເປັນພຽງລົດຊາດ, ແຕ່ມັນຖືກປະເມີນດ້ວຍຄວາມຮູ້ສຶກຂອງລົດຊາດ, ອາດຈະມີກິ່ນຫອມແດ່, ກິ່ນອື່ນໆທີ່ມັນປະສົມເຂົ້າມາໃນເວລາທີ່ເຮົາດື່ມ. ມັນອາດຈະມີຄວາມຂົມ, ຄວາມສົ້ມ, ຄວາມຫວານ, ຄວາມຫອມ ຫຼື ອັນອື່ນໆເນາະ ທີ່ເຂົ້າມານຳ, ຄວາມຝາດບໍເນາະ ທີ່ເຮົາອາດຈະເຄີຍປະສົບພົບພໍ້ກັນມາ. ແລ້ວກໍກິ່ນຫອມຂອງກາເຟ, ອັນໜຶ່ງເພິ່ນເອີ້ນວ່າກິ່ນຫອມລະເຫີຍໃນ vapor ເນາະ ຫຼືວ່າຈາກການສະກັດກາເຟ. ໃນເວລາທີ່ເຮົາຕົ້ມກາເຟ ມັນຈະມີກິ່ນຫອມທີ່ມັນປິວອອກມາ ແລ້ວເຮົາສາມາດດົມກິ່ນມັນໄດ້ນະ. ແລ້ວກໍມີກິ່ນຫອມທີ່ແບ່ງອອກເປັນກິ່ນຫອມ ແລ້ວກະລົດຊາດໃນເວລາທີ່ເຮົາດື່ມເນາະ, ເຮົາຈະຮູ້ສຶກວ່າເຮົາໄດ້ຮັບກິ່ນຫອມ ແລ້ວກະລົດຊາດເນາະ ທີ່ມັນຄ້າຍໆກິ່ນແບບຫອມຫວານ, ຫອມສົ້ມ ອີ່ຫຍັງພວກນັ້ນອອກມານຳ. ແລ້ວກໍອີກອັນໜຶ່ງກໍຄືຮ່າງກາຍຂອງກາເຟ. ໂຕນີ້ໝາຍເຖິງຄວາມເຂັ້ມຂຸ້ນ ທີ່ມັນມີລົດຊາດເນາະ, ຄວາມເຂັ້ມຂຸ້ນທີ່ມັນຖືກສະກັດອອກມາຈາກເມັດກາເຟເນາະ, ຄວາມໝາຍຄ້າຍໆຄືກັບລົດຊາດຂອງກາເຟ. ຄວາມເຂັ້ມຂຸ້ນ ຫຼືວ່າຮ່າງກາຍຂອງກາເຟ ມັນຈະບວກ ຫຼືວ່າມັນຈະປະກອບມີຄວາມເຂັ້ມຂຸ້ນ ແລະກະຄວາມໜືດເນາະ, ຄວາມໜຽວຂອງກາເຟ ທີ່ເວລາທີ່ເຮົາດື່ມເຂົ້າໄປແລ້ວມັນຈະມີຮູ້ສຶກ ໃນເວລາທີ່ເຮົາດື່ມເຂົ້າໄປແລ້ວມັນຈະມີໜຽວໆ ໜືດໆ ຢູ່ໃນປາກເນາະ. ແລະກະເຂົາເອີ້ນວ່າ full body ພວກນັ້ນເນາະ, ຈະມີຄວາມຫອມໄປນຳ, ຈະມີຄວາມເຂັ້ມຂຸ້ນ, ຄວາມຂົມ, ຄວາມມັນ, ຄວາມຫວານ, ຄວາມສົ້ມ ພວກນັ້ນຕ່າງໆ ເຂົ້າໄປນຳ. ຕໍ່ຈາກສະໄລຕົວເມື່ອກີ້ເນາະ ທີ່ເຮົາເວົ້າເຖິງລົດຊາດ, ຄວາມຫອມ, ຄວາມມັນ ອີ່ຫຍັງຕ່າງໆ ຂອງກາເຟ. ທີນີ້ເຮົາມາເບິ່ງຄວາມຮູ້ສຶກທີ່ເຄີຍມີຄົນບອກເລົ່າວ່າ ກາເຟມັນມີລົດຊາດແບບນັ້ນ, ຄວາມຫອມແບບນີ້. ເຮົາມາເບິ່ງວ່າມັນມີຫຍັງແດ່ເນາະ. ຄືດັ່ງຢູ່ໃນບັອກ ຫຼື ຕາກະໂລຕ່າງໆ ມັນຈະບົ່ງບອກໄວ້ວ່າມີ acidity ເນາະ, ມີ carbony, ມີ fruity ຄືຄວາມເປັນໝາກໄມ້ ມີຫຍັງຕ່າງໆ ແລ້ວກໍມີ nutty ຄືຖົ່ວ, ລົດຊາດຂອງຖົ່ວ ອີ່ຫຍັງພວກນັ້ນ, ແລ້ວກໍມີ after taste ເນາະ, after taste ແລ້ວກໍມີ chocolatey ກໍມີເນາະ, ຄືລົດຊາດອອກຊັອກໂກແລັດພວກນັ້ນ, ແລ້ວກໍມີ grassy ມີ neutral ແລ້ວກໍມີຄວາມເປັນອາໂຣມາ ຄືກິ່ນຫອມ, ຄວາມຟຸ້ງກະຈາຍອີ່ຫຍັງພວກນັ້ນ, ແລ້ວກໍມີ delicate ມີ hazy ມີ rich thin ເນາະ, ມີ bitter ຄວາມຂົມ, ແລ້ວກະ dirty ມີ mellow rot ມີ pearthy bland flat mild ເນາະ, ແລ້ວກະ soft winey bouquet ເນາະ, flavor ຫຼືວ່າກິ່ນປະສົມອີ່ຫຍັງຕ່າງໆ, ແລ້ວກະມີ mouthfeel sour ມີ caramelly ມີ fragrance musty ແລ້ວກະ spicy. ອັນນີ້ແມ່ນບັນດານັກຊີມເນາະ ແລະ ກິນກາເຟທີ່ໃຫ້ນິຍາມຂອງລົດຊາດຂອງກາເຟອອກມາ ແລ້ວກະກິ່ນ ຫຼືວ່າຄວາມຫອມຂອງກາເຟເນາະ. ເຊິ່ງສະໄລຕົວນີ້ຈະເວົ້າເຖິງກາເຟທີ່ຖືກປຸງແຕ່ງ ຫຼືວ່າຖືກປະສົມເນາະ. ມັນກໍຈະປະກອບມີນ້ຳເນາະ, ມີອຸນຫະພູມທີ່ໃນເວລາທີ່ເຮົາສະກັດ ຫຼື ຕົ້ມກາເຟ, ອັດຕາສ່ວນຂອງການປະສົມ ເຊັ່ນວ່າ ບາງເທື່ອເຮົາອາດຈະໃສ່ນ້ຳຕານ, ໃສ່ຄຣີມ, ໃສ່ນົມ ຫຍັງພວກນັ້ນເນາະ, ແລ້ວກໍມີຄຣີມ ແລ້ວກໍເວລາໃນການສະກັດ, ເວລາໃນການປຸງແຕ່ງເນາະ. ອັນນັ້ນກໍຄືກາເຟປຸງລົດຊາດ ໃຫ້ມັນມີຫຼາຍລົດຊາດເນາະ, ຫຼາຍຄວາມຫອມ ຫຍັງພວກນັ້ນປົນເປກັນເຂົ້າໄປ. ນອກຈາກທີ່ເຮົາເວົ້າມາໃນສະໄລກ່ອນໜ້ານີ້, ມັນກໍຍັງມີອັນອື່ນໆທີ່ເຮົາສາມາດມາເສີມ, ມາເຕີມ, ມາແຕ່ງໃຫ້ກັບລົດຊາດ ແລະກະກິ່ນຫອມຂອງກາເຟໄດ້ ເຊັ່ນວ່ານ້ຳ ແລະກະ pistachio ເນາະ, pistachio ແກ່ນດອກຕາເວັນ ພວກນັ້ນກໍສາມາດປົນລົງໃນກາເຟໄດ້ ແລ້ວກະເປືອກໝາກນາວທີ່ເພີ່ມກິ່ນເນາະ, ນ້ຳຕານ, ໝາກມ່ວງຫິມມະພານ ພວກນີ້, ຄຣີມແປ້ງ ແລ້ວກະເປືອກໝາກກ້ຽງ ມີໄຂ່, ມີ allspice ຫຼືວ່າ clover ເນາະ, ມີໝາກນັດ, ມີເບີ, ມີເນີຍ ພວກນີ້ກໍສາມາດເນາະ, butter ມີພວກນີ້ສາມາດໃສ່ໄດ້. ແລ້ວກໍມີເຈລາຕິນ, ໂກໂກ້ ກໍສາມາດປະສົມໃສ່ໄດ້, ອາມອນເນາະ, ໝາກອາມອນກໍໃສ່ໄດ້ ກໍມີລົດຊາດດີຄືກັນ. ມີນ້ຳກ້ອນເນາະ ໃນກໍລະນີທີ່ວ່າເຮົາຢາກດື່ມເຄື່ອງດື່ມເຢັນ ຫຼື ກາເຟເຢັນ, ແລ້ວກໍມີຊັອກໂກແລັດ, ມີນົມເນາະ, ມີເກືອ. ໃນເວລາທີ່ເຮົາປະສົມເກືອ ກໍສາມາດເພີ່ມຄວາມກົມກ່ອມເນາະ ຫຼືວ່າຄວາມເປັນສະມູດໃຫ້ເຮົາໃນເວລາດື່ມກາເຟ. ອັນນີ້ຈະເປັນສ່ວນປະສົມຕ່າງໆ ທີ່ເຮົາສາມາດປະສົມລົງໃນກາເຟໄດ້. ແລະ ສະໄລໂຕນີ້ກໍຄືປັດໄຈໃນການສະກັດເອົາກາເຟ ຫຼືວ່າເປັນຂັ້ນຕອນໃນການສະກັດກາເຟນັ້ນເອງເນາະ ກໍຄື cupping protocol. ເລື່ອງປັດໄຈຂອງນ້ຳ ກໍຄືເຮົາຕ້ອງໃຊ້ນ້ຳບໍລິສຸດເນາະ ບໍ່ໃຫ້ມີກິ່ນອື່ນໆທີ່ປົນເຂົ້າມາ ເຊັ່ນວ່າອາດຈະເປັນນ້ຳທີ່ບໍ່ສະອາດ ທີ່ມີກິ່ນຂອງເຄື່ອງດື່ມປະເພດອື່ນ ຫຼືວ່າກິ່ນຂອງອາຫານ ເຮົາກໍບໍ່ສາມາດເອົາມາສະກັດເຮັດເປັນນ້ຳກາເຟໄດ້. ນອກຈາກນັ້ນກໍເລື່ອງຂອງປັດໄຈຂອງເມັດກາເຟກໍຄືກັນ ໃນເວລາທີ່ເຮົາ cupping ເຮົາກໍຕ້ອງໄດ້ມີປະລິມານໃນການບັນຈຸກາເຟເພື່ອເອົາໄປສະກັດເນາະ ຫຼາຍເກີນໄປກໍບໍ່ໄດ້ ໜ້ອຍເກີນໄປກໍບໍ່ໄດ້ ໄດ້ຢູ່ ແຕ່ວ່າເລື່ອງຂອງລົດຊາດມັນຈະອອກມາໃນຮູບແບບໜຶ່ງເນາະ ມັນຈະເລື່ອງຂອງມາດຕະຖານຂອງລົດຊາດມັນກໍບໍ່ໄດ້ດີເທົ່າທີ່ຄວນ. ແລ້ວກໍປັດໄຈຂອງການສະກັດ ປະລິມານຂອງກາເຟສຳລັບການ cupping ຫຼືການສະກັດເອົາກາເຟນີ້ເນາະ ກໍຈະມີຈຳກັດ. ຍົກຕົວຢ່າງວ່າ ເອສເປຣໂຊຈອກໜຶ່ງ ເຮົາຈະໃຊ້ພຽງແຕ່ 16 ຫາ 18 ກຣາມ ສຳລັບກາເຟຈອກໜຶ່ງເທົ່ານັ້ນ. ໂຕນີ້ຈະເປັນປັດໄຈໃນການສະກັດເອົານ້ຳກາເຟ. ອັນນີ້ຈະເປັນການ cupping ເນາະ ເພື່ອສະກັດເອົານ້ຳກາເຟອອກມາດື່ມ. ເຮົາຈະເບິ່ງເງື່ອນໄຂໃນການ cupping. ໜຶ່ງ ຄືການກະກຽມອຸປະກອນ ຈັກ ເຄື່ອງໄມ້ເຄື່ອງມື ກາເຟ ຫຍັງຕ່າງໆທຸກຢ່າງ. ສອງ ຜົງຂອງເມັດກາເຟ ໃນການ cupping ເຮົາຕ້ອງເບິ່ງຂະໜາດຂອງຜົງທີ່ເຮົາບົດອອກມາຕ້ອງພໍດີ ແລະກະໄດ້ຕາມມາດຕະຖານທີ່ເຮົາວາງໄວ້. ສາມ ການຊົ່ງນ້ຳໜັກເມັດກາເຟ ກໍຄືເຮົາຕ້ອງໄດ້ຜ່ອງປະລິມານ ຍົກຕົວຢ່າງວ່າ ໜຶ່ງຊັອດເຮົາຈະໃສ່ກາເຟເທົ່າໃດ, ສອງຊັອດເຮົາຈະໃສ່ກາເຟເທົ່າໃດ, ສະກັດເອົານ້ຳກາເຟໄດ້ຫຼາຍປານໃດເນາະ. ແລ້ວກະສີ່ ການ tamping ຫຼືວ່າການອັດເມັດກາເຟເຂົ້າໃນ filter ເນາະ, ເຮົາຕ້ອງໃຊ້ຄວາມແຮງຢູ່ໃນລະດັບໃດ ຫຼືແຮງປານໃດ. ອາດຈະເປັນຕາມມາດຕະຖານແລ້ວເນາະ, ກໍຈະ 5 ກິໂລໃນເວລາທີ່ເຮົາ tamp. ອັນທີຫ້າ ກວດສອບເບິ່ງຄວາມຫອມໃນຕອນທີ່ເຮົາສະກັດເອົານ້ຳກາເຟ. ຖ້າວ່າກາເຟສົດໃໝ່ກໍຈະຫອມເນາະ, ຄວາມຫອມກໍຈະຟຸ້ງກະຈາຍ ຫຼືວ່າຄວາມຫອມຫຼາຍ. ແລ້ວກໍສັງເກດເບິ່ງການ pouring ຫຼືວ່າການຍ້ອຍຂອງນ້ຳກາເຟເນາະ, ບໍ່ໃຫ້ລົງໄວເກີນໄປ, ບໍ່ໃຫ້ລົງຊ້າເກີນໄປເນາະ, ເພາະວ່າຄັນຖ້າວ່າລົງໄວ ຫຼືລົງຊ້າເກີນໄປ ກໍມີຜົນຕໍ່ກັບລົດຊາດຄືກັນ. ແລ້ວກະການກວດເບິ່ງຂອງ wet aroma ກໍຄືຄວາມຫອມເນາະ, ຄວາມຫອມທີ່ເຮົາຊີມແລ້ວມີຄວາມຫອມຢູ່ໃນປາກ, ຢູ່ໃນຜົ້ງປາກຜົ້ງດັງເຮົາເນາະ, ເຮົາກໍຕ້ອງໄດ້ກວດເບິ່ງ, ເຮົາກໍຕ້ອງໄດ້ຊີມ ແລ້ວກະສັງເກດມັນເບິ່ງເນາະ. ອັນຕໍ່ມາ ອັນທີຫົກ ອັນທີແປດເນາະ, ກໍຄືການສັງເກດເຍື່ອຂອງກາເຟ. ເຍື່ອຂອງກາເຟຄືດັ່ງທີ່ສະໄລກ່ອນໜ້ານີ້, ຄັນຖ້າວ່າເຮົາບົດເມັດກາເຟນ້ອຍເກີນໄປ, ເຍື່ອຂອງກາເຟທີ່ມັນຍັງຂັງຢູ່ໃນ basket filter basket ນີ້ ມັນກໍຈະເປັນສະໄຕແບບຂີ້ຕົມທີ່ມັນເປັນແຫຼວໆຄ້າງຢູ່ຫັ້ນເນາະ. ແຕ່ຄັນຖ້າວ່າເຮົາເຮັດຊະໃຫຍ່ເກີນໄປ ກໍຈະເຮັດໃຫ້ຄວາມແຕກຕ່າງຂອງລົດຊາດມັນຜິດພ້ຽນອອກໄປ. ແລ້ວກໍມີ skimming ແລ້ວກະ syrupping ເນາະ. ໂຕນີ້ຈະເປັນກຳມະວິທີ ຫຼືວ່າຂັ້ນຕອນໃນການສັງເກດເບິ່ງໃນເວລາທີ່ເຮົາ cupping ຫຼືວ່າສະກັດນ້ຳກາເຟ. ສ່ວນໂຕນີ້ກໍຈະເປັນຜົນກະທົບເນາະ ຫຼືວ່າອາດຈະເປັນຜົນດີຜົນເສຍໃນການດື່ມກາເຟຕໍ່ກັບມະນຸດເຮົາເນາະ, ຜົນກະທົບຈາກການດື່ມກາເຟຕໍ່ກັບມະນຸດເຮົາ. ໜຶ່ງຄືການເຜົາຜານເນາະ ທາງຊີວະພາບ. ການດື່ມກາເຟເຮັດໃຫ້ເຮົາສາມາດຄວບຄຸມເລື່ອງຂອງນ້ຳໜັກໄດ້ ຫຼືວ່າຊ່ວຍຫຼຸດນ້ຳໜັກໄດ້ເນາະ. ສອງ ຕໍ່ລະບົບສ່ວນກາງ, ຕໍ່ແນວຄິດເນາະ, ຕໍ່ສະໝອງ, ເຮັດໃຫ້ສະໝອງເຮົາຟຸ້ງກະຈາຍ ສະໝອງໃສຂຶ້ນ, ສະໝອງດີ ແລະ ມີຜົນກະທົບຕໍ່ກັບຫົວໃຈ. ການດື່ມກາເຟສາມາດປ້ອງກັນໂລກຫົວໃຈໃນສ່ວນໃດສ່ວນໜຶ່ງໄດ້ ແລະ ກະຜົນກະທົບຕໍ່ກັບເລື່ອງຂອງກະເພາະອາຫານ. ຖ້າວ່າເຮົາດື່ມກາເຟເປັນປະຈຳ ໂດຍທີ່ທ້ອງຍັງວ່າງເນາະ ກໍຈະເຮັດໃຫ້ເຮົາມີຄວາມສ່ຽງຕໍ່ການເປັນໂລກກະເພາະໄດ້ ແລະ ກໍມີຜົນກະທົບຕໍ່ກັບໝາກໄຂ່ຫຼັງ. ສັງເກດເບິ່ງເນາະ ຄັນຖ້າວ່າເຮົາດື່ມກາເຟ, ຫຼັງຈາກການດື່ມກາເຟແລ້ວ ຈະຮູ້ສຶກວ່າເຮົາຢາກຈະໄປຫ້ອງນ້ຳ, ເຮັດໃຫ້ເຮົາທ່ຽວເຂົ້າຫ້ອງນ້ຳ. ປ້ອງກັນການຢາກຫຼັບຢາກນອນ, ປ້ອງກັນການງ່ວງນອນຫຍັງພວກນັ້ນ. ໃນເວລາທີ່ເຮົາດື່ມກາເຟຈະເຮັດໃຫ້ເຮົາບໍ່ຮູ້ສຶກຢາກນອນ. ແລ້ວກະມີຜົນກະທົບທາງດ້ານອື່ນໆນຳ ເຊັ່ນວ່າ ເລື່ອງຂອງຄວາມທົນທານໃນເວລາທີ່ເຮົາອອກກຳລັງກາຍ ຈະເຮັດໃຫ້ເຮົາທົນທານຂຶ້ນ, ປ້ອງກັນ ແລ້ວກະການບັນເທົາອາການເມົາຄ້າງ. ຄັນຖ້າວ່າເຮົາເມົາຄ້າງແລ້ວໄປດື່ມກາເຟ ຈະເຮັດໃຫ້ເຮົາຮູ້ສຶກດີຂຶ້ນ. ປ້ອງກັນລົມຫາຍໃຈທີ່ບໍ່ດີ, ແມ່ນໃຜທີ່ມີກິ່ນປາກເນາະ ຫຼື ກິ່ນຫຍັງຕ່າງໆ ໃນເວລາທີ່ດື່ມກາເຟເຂົ້າໄປ ກໍຈະເຮັດໃຫ້ກິ່ນນັ້ນ ສາມາດລົບກິ່ນນັ້ນເນາະ ກິ່ນນັ້ນຫາຍໄປໄດ້. ແລ້ວກະຢັບຢັ້ງການເກີດມະເຮັງ ຫຼືວ່າເສັ້ນເລືອດແດງ. ຖ້າວ່າເຮົາດື່ມກາເຟຈະມີສ່ວນຕໍ່ຕ້ານການເກີດມະເຮັງເນາະ ໃນສ່ວນໃດສ່ວນໜຶ່ງໄດ້. ຄັນຖ້າວ່າ ແລ້ວກະຟື້ນຟູເນາະ ຫຼືວ່າຊ່ວຍຢັບຢັ້ງ ຫຼືວ່າຊະລໍຄວາມແກ່ເນາະ ໃຫ້ກັບຜູ້ຄົນເຮົາໄດ້. ການດື່ມກາເຟເຮັດໃຫ້ຊະລໍຄວາມແກ່ໄດ້ເນາະ. ອັນນີ້ຈະເປັນຜົນການດື່ມກາເຟຕໍ່ກັບຮ່າງກາຍຂອງມະນຸດເຮົາ. ມາຮອດນີ້ການບັນຍາຍເລື່ອງຄວາມຮູ້ທົ່ວໄປກ່ຽວກັບກາເຟຂອງຂ້າພະເຈົ້າກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຄັນຖ້າວ່າໝູ່ເພື່ອນ ຫຼື ນັກສຶກສາຄົນໃດຕ້ອງການຂໍ້ມູນເພີ່ມເຕີມ ຫຼື ມີຈຸດໃດທີ່ຍັງບໍ່ເຂົ້າໃຈຈະແຈ້ງ ກໍສາມາດຕິດຕໍ່ຕາມສະໄລທຳອິດທີ່ຂ້າພະເຈົ້າໃສ່ໃຫ້ເບິ່ງເນາະ. ຄັນຖ້າວ່າມີຫຍັງກໍສາມາດພົວພັນ ແລ້ວກະສອບຖາມເພີ່ມເຕີມໄດ້ເນາະ. ຂອບໃຈທີ່ໃຫ້ການຮັບຟັງທີ່ດີເນາະ ແລະ ຂໍໃຫ້ທຸກຄົນມີຄວາມສຸກ. ຂໍຂອບໃຈ.